ຈົບໄປແລ້ວສຳລັບການແຂ່ງຂັນກິລາບານສົ່ງໃນຮົ່ມຊາຍ ລະຫວ່າງກະຊວງປ້ອງກັນປະເທດ ພົບກັບແຂວງສະຫວັນນະເຂດ, ເຊິ່ງໄດ້ມີການແຂ່ງຂັນກັນໃນຕອນເຊົ້າວັນທີ 23 ພະຈິກ 2025 ນີ້ ທີ່ສະໜາມກິລາບານສົ່ງໃນຮົ່ມຫຼັກ 5 ກອງທັບ. ທັບນັກກິລາບານສົ່ງໃນຮົ່ມຊາຍກະຊວງປ້ອງກັນປະເທດ ຟອມຮ້ອນແຮງເອົາຊະນະແຂວງສະຫວັນນະເຂດ 3 ຕໍ່ 0 ເຊັດ. ການແຂ່ງຂັນໃນຄັ້ງນີ້ ທີມກະຊວງປ້ອງກັນປະເທດລົງສະໜາມໃນຊຸດສີແດງ ແລະ ທີມແຂວງສະຫວັນນະເຂດມາໃນຊຸດສີກົມ. ການແຂ່ງຂັນໄດ້ດຳເນີນໄປຢ່າງດຸເດືອດ, ເຊິ່ງຜົນການແຂ່ງຂັນທີມກະຊວງປ້ອງກັນປະເທດສາມາດເອົາຊະນະທີມສະຫວັນນະເຂດໄປໄດ້ 3 ຕໍ່ 0 ເຊັດ ດ້ວຍຄະແນນ ເຊັດທີ 1 25-16, ເຊັດທີ 2 25-19 ແລະ ເຊັດທີ 3 25-17 ສົ່ງໃຫ້ທີມກະຊວງປ້ອງກັນປະເທດຜ່ານເຂົ້າສູ່ຮອບຊິງຊະນະເລີດ ທີ່ຈະມີການແຂ່ງຂັນໃນວັນທີ 24 ພະຈິກນີ້. ສະໜາມກິລາບານສົ່ງໃນຮົ່ມຫຼັກ 5 ກອງທັບ ບ້ານຈອມມະນີ ເມືອງຈັນທະບູລີ ແລະ ມາລຸ້ນຕໍ່ໄປນຳກັນວ່າ ທີມກະຊວງປ້ອງກັນປະເທດເຈົ້າຂອງຫຼຽນເງິນໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ ແລະ ຊຽງຂວາງເກມ ຈະສາມາດຍາດໄດ້ຫຼຽນຄຳມາຄອງໄດ້ຫຼືບໍ່ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025.